ລົງ ຄ້ານຂຶ້ນມາ. ແຈ່ວ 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 ແຈ່ວ. ຄ້ານຂຶ້ນມາລົງ ໄປເນາະ. ກິນລອງດູ ຫຍາບບໍ່? ສະບາຍດີ ມື້ນີ້ກໍຢູ່ສວນເດີ ຢູ່ສວນພີ່ນ້ອງ. ມື້ນີ້ທີມງານມາຢາມ ທີມງານມາຢາມສວນເດ້ນີ້. ມື້ນີ້ຊິເຮັດອົບແບ້ ສວນກໍເບິດລະ ສວນນະ ສວນຜັກກຳລັງເຮັດໃໝ່ ກຳລັງປູກໃໝ່. ຍັງເຫຼືອຜັກຫອມໜ້ອຍໜຶ່ງເນາະ. ມາເດີ ມາເດີ ມາກິນນຳກັນເດ້. ກຳລັງປີ້ງ ຜູ້ໃດເຄີຍກິນຮູ້ແລ້ວວ່າແມ່ນຫຍັງເນາະ. ແບ້ ປີ້ງແບ້ວ່າຊັ້ນ. ເພາະວ່າຊວນມາກິນປີ້ງແບ້ນີ້ ຢູ່ສວນນີ້ນະ ນີ້ນະ. ບໍ່ທັນຊອຍຈຸ ບໍ່ທັນຊອຍຈຸ. ມື້ນີ້ປີ້ງກ່ອນ ມື້ນີ້ນະ. ອົບ ນີ້ ອົບ ອັນນີ້ອົບແບ້ ອົບແບ້ ຕົ້ມມັນ ເອົານ້ຳໃສ່ຫຼາຍໆ ໃຫ້ຕົ້ມດົນໆເນາະ ໃຫ້ມັນເປື່ອຍ. ນີ້ແຈ່ວເດີ ນີ້ແຈ່ວຕັບເດີ ນີ້ເຮັດແຈ່ວຕັບ ແຈ່ວຕັບແບ້ ແຊບໆໂລດມື້ນີ້ນ້ອງ. ເອົາ ອັນນີ້ແມ່ນລະກະກຽມຜັກກິນກັບອັນນີ້ນະ. ກຳລັງຊິໄດ້ທີ່ແລ້ວນີ້ ປີ້ງນີ້ກໍໄດ້ຊິສຸກແລ້ວເດ້ ນີ້ມາຊອຍກິນແລ້ວແຫຼະເຮົາ ພີ່ນ້ອງເອີຍ. ຢູ່ກ້ອງຮົ່ມຕົ້ນໄມ້ອາໂວກາໂດເນາະ ຢູ່ກ້ອງຕົ້ນອາໂວກາໂດເດ້ພີ່ນ້ອງ. ມີສອງງານແລ້ວເດ້ນີ້. ກະຖິນກໍມີ ນີ້ໆ ກະຖິນ ເອົາມາກັບມາແກ້ມໄດ້ກະຖິນ. ຊອຍ ຊອຍ ຊອຍ. ຮັລໂຫຼ ຍັງກຳລັງປີ້ງຢູ່ນີ້ນະ. ມາແລ້ວແມ່. ເອົາ ຢູ່ຫ້ອງເກົ່ານີ້ແຫຼະ ຫ້ອງເກົ່າຫ້ອງເຄີຍນີ້ແຫຼະ. ຫ້ອງແຖວ ຫ້ອງແຖວ. ຫ້ອງເກົ່າຫ້ອງເຄີຍນີ້ແຫຼະ ຫ້ອງເກົ່ານີ້ແຫຼະ. ກໍໃຫ້ເຂົ້າມາກິນ ເອົາກິນກ່ອນເນາະ. ມືສັງຫານເດີ ມືສັງຫານ. ປີ້ງຮ້ອນໆ ວ່າຊັ້ນ ປີ້ງຮ້ອນ ເຊົ້າເຢັນກໍກິນ. ໄປ ຜັກເຂົ້າມາແລ້ວແມ່. ປີ້ງຮ້ອນໆ ເຢັນຄ່ອຍກິນ ກິນຮ້ອນບໍ່ໄດ້ ລວກປາກ. ເອົາ ເອົາຕົວນັ້ນມາຕັ້ງກ່ຽວເດີ. ບໍ່ນັ່ງນະ ບໍ່ນັ່ງ ບໍ່ນັ່ງ. ມັນມີຫຼາຍຢູ່. ຊອຍ ຊອຍ ຊອຍ. ຊອຍ ຊອຍ. ຫຼວງພໍ່ມັນຕາຍ ມັນເຖົ້າເນາະ. ນີ້ ນ້ຳປະປານີ້ນະ. ໂອ້ຍ ຍັງເປັນນ້ຳຕົກຢູ່ ນ້ຳຕົກເປໄວ້. ຖິ້ມໄວ້. ນແບບທຳມະຊາດເລີຍເນາະພີ່ນ້ອງເອີຍ. ກິນແບບນີ້ແຫຼະຄັກ ບໍ່ຕ້ອງໄປກິນຢູ່ຮ້ານອາຫານຫຼູຫຼາດອກເນາະ. ກິນແບບນີ້ກໍຄັກແລ້ວເນາະ ມີຄວາມສຸກແບບຊີວິດບ້ານໆ ແນວນີ້ແຫຼະເດ້. ສະບາຍດີ ສະບາຍດີ ຊັ້ນໝູ່ເພື່ອນສະຫາຍ ສາມຄົນ ສີ່ຄົນ ມື້ນີ້ ເອີຍ ກິນມື້ນີ້ນະ ຈັດແລ້ວແຫຼະ. ເອົາ ຊີມເບິ່ງດູ ຈັກຕອນເບິ່ງດູ ໂຊເບິ່ງດູ ຕວດໆ ເບິ່ງດູນີ້. ແຊບລະ ແຊບແຮງ ເວົ້າບໍ່ໄດ້ເລີຍ ເວົ້າບໍ່ໄດ້. ໂອ້ ແຊບ ແຊບ. ປີ້ງນ້ຳຕົກວ່າຊັ້ນເດ້ ຈຸໆ ວ່າຊັ້ນເດ້. ແຊບຫຼາຍ ໂອເຄ ໄປ ເບິ່ງດູບາດນີ້ ເຈົ້າບ້ານກິນລອງເບິ່ງດູບາດນີ້. ຄັກໆໆ ກອບໆ. ປີ້ງແບ້ ກິນແບ້. ຜັກ ຜັກປູກເອງເດີ ຈັບຄຽງເລີຍນະ. ໄປຕົກແຕ່ບໍ່ໄດ້ກິນເນາະ. ຄັກຢູ່ເນາະ. ໂອ້ ລູກພີ່ອອກມາ ລູກນ້ອງອີ່ມກ່ອນລະ. ບໍ່ໄດ້ເອົາມາອີ່ຫຍັງມາປົກຢູ່ເນາະ. ມາເດີ ມາເດີເນາະ ຜັກກັບຜັກແກ້ມກໍເອົາຢູ່ສວນນີ້ເລີຍເນາະ ຍັງແຕ່ໝາກເຜັດບໍ່ມີກັບ. ອອກແບ້ເດີນີ້ເດີ ມີໝາກເຜັດກັບອີກຄັກເອົານີ້. ທຳມະຊາດລ້ວນໆ ກິນອອກແບ້. ລາວມົງຢາເຈົ້າເອົາມາໃຫ້ກໍຍັງຢູ່ຫັ້ນເດ້. ເອີຍ ລາວມົງຢາຂອງແທ້ຢູ່ຫັ້ນແຫຼະ. ໂອ້ ໂຕນັ້ນບໍ່ໄດ້ກິນ ມາກ່ອນ ມາກ່ອນ. ກຳລັງປີ້ງຮ້ອນໆ. ສວນໝາກຖົ່ວກໍເບິດລະ ຂຸດໃໝ່ ປູກໃໝ່ໝາກຖົ່ວ ຂຸດເຮັດແຖວຍາວ. ເດີ ກິນນຳກັນເດີ ຜູ້ໃດເຂົ້າມາ. ໂອ້ ຫົວແບ້ນີ້ ຫົວແບ້ ຫົວແບ້ໃສ່ໃຫ້ໝູເດີ. ໝູ ໃຫ້ໝູ ໝູ. ຫົວແບ້ ໂອ້ ແມງວັນຢູ່ໃນເຕັມເລີຍ. ໂອ້ ໄດ້ແມງວັນ ແມງວັນຂີ້ເລີຍ. ມາແລ້ວ ປີ້ງແບ້. ລອງມາໜ້ອຍ. ເຂົ້າຢູ່ ໂອ້ ຢູ່ໃນຫ້ອງ ແຕ່ລະຫ້ອງ ແຕ່ລະຫ້ອງ ກໍເຂົ້າ ໝູເຂົາເຂົ້າ. ແມ່ນເລີຍ ເຂົ້າ. ກິນອົບ ໃສ່ເຂົ້າພ້ອມນີ້ ແຊບນີ້. ເອົາໃສ່ຢູ່ປາສຸກ ເອົາ ເຂົ້າມັນຮ້ອນອີກ. ໂອ້ ແຊບ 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 ພໍ່ຄົວເຮົາເຮັດຄັກຫຼາຍ. ເຂົ້າເມັດໃຫຍ່ເດີ ເຂົ້າເມັດໃຫຍ່ເດີ ເຂົ້າໄຮ່ເດີ ເດີ. ເຂົ້າຫັ້ນຝາກມາແຕ່ອຸດົມໄຊເດີ ເຂົ້ານີ້ຝາກມາແຕ່ອຸດົມໄຊເດີ ເຂົ້າເມັດໃຫຍ່ ເອື້ອຍຝາກມາໃຫ້ສອງມື້. ມາເດີ ມາເດີ ກິນນຳກັນ. ໝົດໂທຫາເຂົາຝາກມາອີກ ບໍ່ກິນແລ້ວເຂົ້າອາສາ ຝາກເງິນມາໃຫ້ເຂົາ ຍາມເຂົາເຮັດໄຮ່ເຮັດນາ. ໂອ້ ນົວດີເວີຍ. ແປ້ງນົວໃສ່ສາມບ່ວງໜຶ່ງ. ຫົວລ້ານດີ. ໃສ່ແປ້ງນົວສາມບ່ວງ. ມັນບໍ່ລົ້ນດອກເນາະ ຖ້າມັນລົ້ນມັນເບິດແລ້ວ ກິນແຕ່ນ້ອຍຈົນໃຫຍ່ ເວົ້າຊື່ໆເນາະ. ຫົວລ້ານ ມີແຕ່ຫົວສົມມາແລ້ວ ບໍ່ລ້ານ. ຄັກຫຼາຍ. ຫົວບໍ່ລ້ານ ຫົວສົມມາ ນະ. ອົບເດີ ອົບເດີ. ເອົາຊະ ປາຫັ້ນກ່ອນ. ເອົາໄປພຸດເຄງອີກ. ກຳລັງຊິລົງ ແລ່ນນ້ຳມັນປາລົດ. 11 ບາດນີ້ກິນອົບ ບາດນີ້ ຫຼັງຈາກກິນປີ້ງແລ້ວ ມາກິນອົບຕໍ່ພີ່ນ້ອງເນາະ. ອັນນີ້ແມ່ນປີ້ງເດີ ອັນນີ້ແມ່ນປີ້ງ ອັນນີ້ແມ່ນອົບ. ລົງຂ້າງຂຶ້ນມາ ແຈ່ວ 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 ຂ້າງຂຶ້ນມາເລີຍ. ກິນລອງດູ ຫຍາບບໍ່? ມັນ ມັນ ມັນ. ສະບາຍດີ ສະບາຍດີ ຍັງບໍ່ເລີກເລີຍນີ້. ຍົກລົດອີກຫັ້ນນະ ເລີຍບໍ່ຍໍກັບບ້ານລົດຄືຊ່ວງນັ້ນ ແຕ່ບໍ່ເຊື່ອໝັ້ນແລ້ວ ແຕ່ວ່າໄປນອນຫ້ອງດຽວ ຢູ່ພັກຫັ້ນນະ. ມານັ່ງກິນປີ້ງແບ້ນຳກັນພີ່ນ້ອງເອີຍ. ຫົວໜ້າເພິ່ນວ່າຢາມສວນ ບອກຈັ່ງຊີ້ເດີ ບອກໃຫ້ເດີ ບອກທາງດ່ວນໄດ້ເດ້ ທາງດ່ວນໄດ້ແລ້ວ ແລ່ນທາງດ່ວນເອົາ ແລ້ວໄປລົງພຸ້ນ ແລ້ວກໍຈາກວັງວຽງ ລົງທາງດ່ວນໄປຫາກະສິ ຊົ່ວໂມງດຽວລະ. ເອົາແຕ່ສຸກໄປນອນພັກ ນອນພັກແລ້ວ ລາວເອົາໄປນອນຫ້ອງດຽວເລີຍ ວ່ານອນຕຽງດຽວເລີຍ ບໍ່ເອົາໄວ້ສອງຕຽງ. ໂອ້ ເກີນຕົວໜຶ່ງ. ເອົາ ຄລິບນີ້ກໍເອົາສ່ຳນີ້ສາກ່ອນເດີພີ່ນ້ອງເດີ. ຂອບໃຈຫຼາຍ ເຂົ້າມາຮັບຊົມ. ທີມງານເຮົາກິນອົບແບ້ ກິນອົບແບ້ ປີ້ງແບ້ຊັ້ນມື້ນີ້ນະເນາະ ຈັດໜັກຈັດເຕັມ. ຂອບໃຈຫຼາຍເດີ ບາຍເດີ ຜູ້ໃດເຂົ້າມາແລ້ວບໍ່ທັນກົດໄລກົດແຊກໍຝາກກົດໄລກົດແຊ ກົດ Subscribe ໃຫ້ແດ່ເດີ. ບາຍບາຍ. ເອົາ ເອົາເດີ ເອົາເດີ ມີສາມຖົງເຂົ້ານີ້ເດີ ເອົາເດີ.